ຄົນລາວເຮັດຫຍັງກະກິນແຕ່ເຫຼົ້າ ກິນແຕ່ເບຍ, ຂຶ້ນບ້ານໃໝ່ກະກິນເບຍ, ງານດອງກະກິນເບຍ, ອົກຫັກກະກິນເບຍ, ດີໃຈກະກິນເບຍ, ເສົ້າກະກິນເບຍ. ຈະວ່າຈັ່ງໃດ? ອີ່ຫຍັງກະກິນແຕ່ເບຍເພິ່ນເນາະ. ປ້າ ສາວລາວກິນເບຍໂຄດເກັ່ງເພິ່ນວ່າເນາະ. ເອົ້າ ມື້ນີ້ກະ ກ່ອນອື່ນກະສາວສີກະຂໍກ່າວຄຳວ່າສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ສາວສີກະຈະໄປຂຶ້ນບ້ານໃໝ່ເຂົາເຈົ້າເນາະ. ກິນເບຍບໍ່ເພິ່ນວ່າເນາະ FC ຖາມສາວສີມາວ່າກິນເບຍບໍ່ ກິນເຫຼົ້າບໍ່. ໃນງານກະອາດຈະມີກິນເນາະ ແຕ່ວ່າສາວສີອະບໍ່ໄດ້ກິນເດີທຸກຄົນເນາະ. ສາວສີເຊົາກິນຫຼາຍປີແລ້ວ ກິນເຫຼົ້າກິນເບຍເຊົາດົນແລ້ວເນາະ. ຕັ້ງແຕ່ໄປທຳງານຢູ່ຝັ່ງໄທພຸ້ນເນາະ ເຮັດແຕ່ງານ ບໍ່ໄດ້ໄປຫຼິ້ນໄປທ່ຽວ ກໍເລີຍແບບເລີກໄປເລີຍເນາະທຸກຄົນເນາະ. ແຕ່ກ່ອນກີ້ກໍເຄີຍກິນແບບເຄີຍລອງອີ່ຫຍັງຢູ່ ແບບເບຍຈັ່ງຊີ້ເນາະ. ແລະເປັນຫຍັງເຂົາຄືກິນແທ້ວ່າຊັ້ນ? ມັນເປັນປະເພນີຂອງເຂົາບໍ່ ໃນການກິນເຫຼົ້າກິນເບຍເພິ່ນວ່າເນາະ. ເພາະວ່າເຫັນທຸກງານ ທຸກງານນີ້ກໍກິນແຕ່ເຫຼົ້າກິນແຕ່ເບຍເນາະເພິ່ນວ່າ. ບໍ່ວ່າຈະເປັນງານຍິນດີຫຼືບໍ່ຍິນດີ ງານໂສກເສົ້າ ງານສະຫຼະໂສດ ງານແຕ່ງງານດອງ ດີໃຈ ເສຍໃຈເນາະ ແລ້ວກະດ້ວຍເລື່ອງອີ່ຫຍັງກໍແລ້ວແຕ່ທີ່ບໍ່ໄດ້ມີງານອີ່ຫຍັງກໍກິນເພິ່ນວ່າເນາະ ນັ່ງຊຸມນຸມກັນກິນເນາະເພິ່ນວ່າ. ເຫັນສາວລາວໃນຄລິບໃນຫຍັງຕັ້ງວົງກັນກິນເຫຼົ້າກິນເບຍເພິ່ນວ່າ ຄືມັກກິນແທ້. ມັນກະມີຢູ່ທຸກທີ່ເນາະ ຄັນແບບຢາກກິນ ຄັນເຮົາອັນນັ້ນນະ. ແຕ່ວ່າເພິ່ນວ່າ ເອົ້າ ຄືສັງເກດເຫັນຢູ່ພຸ້ນກິນຫຼາຍກວ່າເພິ່ນວ່າເນາະ. ຄືຈັກຊິວ່າຈັ່ງໃດເນາະ ມັນກະເປັນບາງຄົນຫັ້ນແຫຼະທຸກຄົນ ມັນກະບໍ່ໄດ້ກັບທຸກຄົນເນາະ. ແຕ່ວ່າເພິ່ນກະສັງເກດເຫັນເພິ່ນນະ ແຕ່ວ່າສາວສີບໍ່ໄດ້ກິນດອກ ໄປນັ່ງອ້ອມວົງນຳເຂົາຊື່ໆໄດ໋ທຸກຄົນ. ໄປນັ່ງກິນນ້ຳປອກນ້ຳເປົ່າຊື່. ເອົ້າ ມື້ນີ້ສາວສີກໍຈະພາໄປເບິ່ງເນາະວ່າມັນແມ່ນອີ່ຫຼີບໍ່. ມື້ນີ້ຈະໄປຂຶ້ນບ້ານໃໝ່ເຂົາເຈົ້າເດີມື້ນີ້ຫະ. ນີ້ ຕຽມຕົວແຕ່ງຕົວລຽບຮ້ອຍນີ້ ຈະໄປຂຶ້ນບ້ານໃໝ່ເນາະ. ດຽວຈະພາ FC ໄປເບິ່ງວ່າຂຶ້ນບ້ານໃໝ່ຢູ່ບ້ານສາວສີເປັນຈັ່ງໃດ ແລ້ວກໍມີເຫຼົ້າມີເບຍບໍ່. ມີແຕ່ສາວສີອາດຈະບໍ່ໄດ້ກິນເນາະທຸກຄົນ ບໍ່ແມ່ນອາດຈະບໍ່ໄດ້ກິນ ບໍ່ໄດ້ກິນເລີຍເນາະ. ເອົາໄປກັນເລີຍເນາະ. ນ້ຳສົ້ມ ເຂົານັ້ນກິນຫຍັງ? ມີເບຍເລັກ ນ້ຳດຳນີ້ນະ ໜ້ອຍ. ອັນນີ້ນ້ຳດຳບໍ່ນີ້? ນ້ຳດຳນີ້ນະ ບ້ານໃໝ່ເດ້ ງານຂຶ້ນບ້ານໃໝ່. ຊິໃຫ້ເບິ່ງບ້ານເນາະ ນີ້ ບ້ານຫຼັງໃຫຍ່ໆເນາະນີ້. ໜຸ່ມໄທສາວລາວເນາະ ເພິ່ນບໍ່ໄດ້ມາເດີນີ້. ເຈົ້າຂອງບ້ານຢູ່ໄທພຸ້ນເນາະ ເພິ່ນຍັງບໍ່ໄດ້ມາ. ຫຼັງບັກໃຫຍ່ໜຶ່ງເນາະ ປຸກບ້ານໄວ້ກ່ອນ ປຸກບ້ານແລ້ວ ປຸກບ້ານໄວ້ກ່ອນ ບ້ານແລ້ວກໍ ມາຢູ່ນີ້ເນາະ ປຸກບ້ານໄດ້ແລ້ວ ມັນຈັ່ງພາສາມີມາ ພາສາມີມາຫຼິ້ນມາທ່ຽວຢູ່ບ້ານຢູ່ລາວ. ງານກໍຄ່ອນຂ້າງໃຫຍ່ຢູ່ເນາະ. ນັດຕີ້ກໍກິນ ອັນນີ້ກິນນ້ຳສົ້ມເນາະ. ກິນມາ ຕອນບຸນບັ້ງໄຟຫັ້ນແຫຼະ. ບ້ານຫຼັງງາມໆເນາະ. ຊື້ເບຍໄປ ບອກວ່າຝາກຖືແດ່ ກະຖາມມານີ້ໃຊ້ເບຍ ກິນແລ້ວ ສາມີ ຝາກຄົນກຳລັງມ່ວນເນາະ. ເອົານີ້ທຸກຄົນ ອັນນີ້ສາວສີກໍຈະກັບເລີຍເນາະ ນີ້ ບ່ອນທາງເຂົ້າໃນໝູ່ບ້ານນີ້ເນາະ ນີ້ ບ້ານຫຼັງບັກໃຫຍ່ເນາະ ເຂົາເຈົ້າຂຶ້ນບ້ານໃໝ່ ໜຸ່ມໄທສາວລາວ ແຕ່ວ່າເຂົາເຈົ້າ ໝູ່ຂອງສາວສີ ເຂົາເຈົ້າບໍ່ໄດ້ມາເນາະ ນີ້ ກໍເລີຍຂຶ້ນກ່ອນເນາະ. ອັນນີ້ກໍກຳລັງຈະກັບເນາະທຸກຄົນເນາະ ເພາະວ່າເຂົາເຈົ້າກໍກັບເບິດແລ້ວແຫຼະ. າວສີຂັບລົດມໍໄຊມາ ກຳລັງຈະກັບບ້ານເນາະ. ໝູ່ເນາະ ອັນໝູ່ທີ່ໄປນຳກັນແຫຼະທຸກຄົນເລີຍ. ຕອນສາວສີອັນຮຽນຈົບແລ້ວກະ ສາວສີກະໄປທຳງານຢູ່ໄທເນາະ ແບບແຍກຍ້າຍກັນໄປຫັ້ນນະ. ແຕ່ວ່າອັນນີ້ກະໄປມີຄອບຄົວຢູ່ຝັ່ງໄທເນາະ ແລ້ວກະມີລູກຢູ່ຄົນໜຶ່ງເນາະ. ແຕ່ວ່າກະລູກກະຍັງເຂົ້າໂຮງຮຽນຢູ່ ຍັງບໍ່ໄດ້ປິດເທີມ ກໍເລີຍບໍ່ໄດ້ມາ. ເພິ່ນກໍເລີຍອັນຂຶ້ນບ້ານໃໝ່ກ່ອນ. ໝູ່ເຂົາເຈົ້າມີຄອບຄົວເບິດເລີຍເນາະ ຢູ່ໄທຢູ່ຫຍັງ. ເອົາ ກໍປະມານນັ້ນເນາະທຸກຄົນເນາະ. ດຽວອັນນີ້ສາວສີກໍຈະກັບເລີຍແຫຼະ ເພາະວ່າຝົນລົງເມັດແລ້ວ. ທາງອອກໄປ ອັນນັ້ນທາງເຂົ້າໄປໃນໝູ່ບ້ານເນາະ ທາງນັ້ນເນາະ. ທາງນັ້ນທາງໝູ່ບ້ານ ເຂົ້າໄປໝູ່ບ້ານ. ອັນນີ້ກໍຈະກັບອອກໄປເລີຍແຫຼະທຸກຄົນ. ໄປກັນເດີເນາະ. ອ້າວ ທຸກຄົນ ຫຼັງຈາກອັນມາແຕ່ອັນຂຶ້ນບ້ານໃໝ່ ໝູ່ກະບໍ່ໄດ້ໄປທາງໃດເນາະ ເຂົ້າຮົ້ວເຂົ້າສວນນີ້ແຫຼະ. ເອົ້າ ອັນໝູ່ຫັ້ນແຫຼະທຸກຄົນເອີຍ ໝູ່ໄປນຳກັນເນາະ ຕະກີ້ຫຼິ້ນນຳກັນ ແລ້ວບັດນີ້ສາວສີກໍໄປທຳງານຢູ່ຝັ່ງໄທເນາະ 7 ປີ 8 ປີບໍ່ໄດ້ພໍ້ກັນ ບໍ່ໄດ້ເຫັນກັນແຕ່ດົນນະ. ໃນທາງ ມື້ເຊົ້ານີ້ ເຂົາເຈົ້າອັນຫາໄປຕັ້ງແຕ່ມື້ວານນີ້ເນາະ ໄປມື້ເຊົ້ານີ້. ບ້ານກໍຫຼັງໃຫຍ່ງາມໆ ທຸກຄົນເລີຍ ສາວລາວ ໜຸ່ມໄທ ໄປຢູ່ໄທເກືອບ 10 ປີແລ້ວເນາະ ແລ້ວກໍມີລູກໜຶ່ງຄົນ ມີແຟນເປັນຄົນໄທເນາະ. ບັດນີ້ກະເຂົາເຈົ້າກະສ້າງບ້ານສ້າງອີ່ຫຍັງໄວ້ເນາະ ເພາະວ່າກະມີລູກມີແຟນເນາະ ເວລາກັບມາບ້ານກະຈັ່ງວ່າມີບ່ອນພັກເຊົາເນາະ ແບບເປັນອັນ ເປັນການສ່ວນຕົວໄດ້ກໍວ່າແມ່ນເນາະທຸກຄົນເນາະ. ເຮົາກໍເຮັດໄວ້ຈັກຫຼັງໜຶ່ງເນາະ ໃຫ້ພໍ່ແມ່ຫຍັງດູແລໃຫ້ເນາະ. ແຕ່ເພິ່ນກະຍັງດີເນາະທຸກຄົນເນາະ ສ້າງບ້ານສ້າງຫຍັງໄວ້ ແລ້ວກະຈັ່ງພາມາຫຼິ້ນບາດນີ້ເນາະ ມັນກະສະດວກສະບາຍ ເປັນບ້ານເຮົາເອງເນາະ. ບ້ານກະຫຼັງບັກໃຫຍ່ ງາມກະງາມເນາະທຸກຄົນເນາະ ເປັນຕາສະອອນ ເປັນຕາສະອອນເນາະ. ມີເງິນເຮັດແປັບດຽວທຸກຄົນເອີຍ ຫຼັງນັ້ນກະປະມານລ້ານປາຍໄປຈັກເນາະ ໄດ້ຍິນອັນແມ່ເພິ່ນເວົ້າຢູ່ເນາະທຸກຄົນເນາະ. ສີກໍຖາມຢູ່ ໄປມື້ເຊົ້ານີ້ກະຝົນກໍຕົກແນ່ເນາະ ຝົນຕົກອີກ. ເອົາທຸກຄົນ ອັນນີ້ກະສາວສີກໍຈະໄປອັນນັ້ນນະ ອັນໄປເບິ່ງຜັກໄປອັນນັ້ນມັນກ່ອນເນາະ ໃສ່ປຸຍໃສ່ຫຍັງກ່ອນ ເອົາມູນງົວມູນໄກ່ຫຍັງມາໃສ່ກ່ອນເນາະ ເພາະວ່າຝົນຕົກໃສ່ແນ່ ແລ້ວກໍໄປລ້າງຜັກ ຄືຝົນຕົກມາໃສ່ແລ້ວ ເຮົາກໍຕ້ອງໄດ້ໄປຫົດໄປຫຍັງມັນ ເພາະວ່າບາງຄົນກໍບອກວ່າ ອ້າວ ຝົນຕົກຢູ່ຄືຫົດ ຝົນຕົກນັ້ນແຫຼະແຮ່ງຫົດທຸກຄົນ. ມັນກໍບໍ່ແມ່ນໃຊ້ຄຳວ່າຫົດດອກ ໃຊ້ຄຳວ່າລ້າງດີກວ່າເນາະ. ຄືຝົນຕົກມາແລ້ວ ດິນອີ່ຫຍັງມັນພົ່ງໃສ່ແລ້ວ ມັນອັນນັ້ນ ເຮົາກໍແຄ່ໄປສີດນ້ຳ ມັນບໍ່ແມ່ນວ່າຫົດໃຫ້ມັນປຽກແຮງດອກ ອັນອາໄສແບບລ້າງເອົາເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ ກໍຝາກກົດໄລກົດແຊຄືເກົ່າເນາະ. ກໍຂໍຂອບບຸນຂອບຄຸນເດີ ສຳລັບແບບ FC ເນາະ ສຳລັບຕິດຕາມຮັບຊົມສາວສີມາຕະຫຼອດທຸກຄົນ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີ ບາຍບາຍເດີ ສະບາຍດີເດີ.